ສະບາຍດີ Welcome to Herici ຟິນເວີ ຟິນເວີ ຟິນເວີ. ລິຊີນອນຕື່ນມາ ດຶງ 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 ມັນຫຍັງລູກ? ດຽວແວະເຕີມນ້ຳມັນກ່ອນຈ້າ. ດຽວເຮົາກໍແວະເຕີມນ້ຳມັນກ່ອນແປັບໜຶ່ງເນາະ. ແລະ ພາລະກິດຂອງພວກເຮົາມື້ນີ້ ເຮົາຈະໄປໃສປ້າປ້າ? ມື້ນີ້ເຮົາຈະໄປທົ່ງໂປ່ງຈ້າ ບໍ່ໄດ້ໄປກວດຕາເນາະ ແຕ່ວ່າໄປເບິ່ງ ໄປເບິ່ງ ໄປເບິ່ງຫຍັງ? ໄປເບິ່ງ ບໍ່ແມ່ນໄປເບິ່ງ ເຮົາຈະໄປລ້ຽງອາຫານເດັກນ້ອຍຢູ່ທີ່ອົງກະທຽມ. ໂອເຄ ເພາະວ່າແມ່ຜະລິດກໍໄດ້ເວົ້າກັບປ້າປ້າໄວ້ດົນແລ້ວເນາະ ວ່າຖ້າແມ່ຜະລິດຄົບຮອບອາຍຸ 31 ປີ ເຮົາຈະໄປລ້ຽງເຂົ້ານ້ອງໆກັນເນາະ ເຄີຍເວົ້າກັນໄວ້ຕະຫຼອດເນາະ. ໃຊ່ແລ້ວ ເກີດມາແລ້ວ ແຕ່ມື້ນີ້ມີໂອກາດທີ່ໄດ້ໄປລະເດີ. ດຽວເຮົາມາໄປເບິ່ງນຳກັນເນາະວ່າມື້ນີ້ເຮົາຈະເອົາຫຍັງໄປໃຫ້ນ້ອງໆຢູ່ອົງກະທຽມ ຢູ່ທົ່ງໂປ່ງ ຈະມີຫຍັງໄປເພິ່ນກິນແດ່ ແລະ ບັນຍາກາດຈະເປັນແນວໃດ. ຜະລິດຈະຮູ້ສຶກແນວໃດ? ຕື່ນເຕັ້ນບໍ່? ຕື່ນເຕັ້ນຫຼາຍເນາະ. ດີໃຈບໍ່ທີ່ຈະໄດ້ໄປເຮັດບຸນ? ດີໃຈ ດີໃຈ. ດຽວເຮົາມາເບິ່ງໄປນຳກັນເລີຍ. ດຽວກ່ອນອື່ນໝົດເຮົາຈະໄປເອົາອາຫານທີ່ເຮົາສັ່ງໄວ້ກ່ອນເນາະ. ໂອເຄ let's go. ເຢ ແລະ ຕອນນີ້ພວກເຮົາກໍກຳລັງເດີນທາງເນາະ ຈາກບ້ານ ຈາກສາລະຄຳພີ້ແຫຼະເນາະທຸກຄົນ ແລະ ໄປຮອດພຸ້ນທົ່ງໂປ່ງ. ໄລຍະທາງຈາກບ້ານໄປຫາບ່ອນທີ່ເຮົາຈະໄປກໍປະມານ 30 ປາຍກວ່າກິໂລ. ດຽວມາເດີນທາງໄປນຳກັນເລີຍ. ແລະ ຕອນນີ້ເຮົາກໍກຳລັງຈະຮອດຮ້ານເຂົ້າຈີ່ທີ່ແມ່ຜະລິດສັ່ງໄວ້ລະເດີ. ເປັນຮ້ານເຂົ້າຈີ່ໝູ່ຂອງແມ່ຜະລິດເອງຈ້ະ ຢູ່ໜ້າຕະຫຼາດສົດງອນ. ຜູ້ໃດທີ່ຢາກໄດ້ກໍມາສັ່ງນຳເພິ່ນໄດ້ເດີ ແຊບເດີຮ້ານນີ້ນະ. ແລະ ຕອນນີ້ເຮົາກໍໄດ້ເຂົ້າຈີ່ຂອງເຮົາແລ້ວເດີ 100 ກ້ອນ. ດຽວເອົາໄປໄວ້ລົດກ່ອນ. ແລະ ຕອນນີ້ເຮົາໄປເອົາເຂົ້າຈີ່ໄດ້ຄົບແລ້ວ ໄດ້ນ້ຳແລ້ວ ແລ້ວກະດຽວຈະໄປເອົາອັນຕໍ່ໄປ ນັ້ນກໍຄືຂາໄກ່ເນາະ. ດຽວເຮົາໄປເອົາຂາໄກ່ ແລ້ວກະຊິໄດ້ເລີ່ມອອກເດີນ. ແລະ destination ທີສອງ ເຮົາກໍມາເອົາຂາໄກ່ແລ້ວເນາະ ເຊິ່ງວ່າເປັນຂາໄກ່ທີ່ເຮົາສັ່ງໄວ້ ເອົາບິນໄປໃຫ້ລາວພ້ອມເດີ. ເມື່ອມາຮອດປຸບ ເພິ່ນກໍຈະເອີ້ນເຮົາວ່າມາຖ່າຍຮູບ. ຫຼັງຈາກຖ່າຍຮູບແລ້ວກໍຈະມີນ້ອງນ້ອຍມາອວຍພອນແບບນີ້ເລີຍ ໜ້າຮັກແຮງທຸກຄົນ. ສະບາຍດີບັນດາແຂກມີກຽດທຸກໆທ່ານ. ຫຼານຊື່ຕ້ອຍ ຂໍຕາງໜ້າໃຫ້ແກ່ອ້າຍຜູ້ມີກຽດຜູ້ຜູ້ໃຈ ໄດ້ຮັບຕ້ອນຈາກແຂກທຸກໆທ່ານຄົນລະອີກ ຂໍຂອບໃຈ. ແລະ ນອກຈາກນັ້ນ ແມ່ຜະລິດມາໃນເນື່ອງໃນໂອກາດວັນເກີດຂອງແມ່ຜະລິດ ນ້ອງໆເພິ່ນກໍອວຍພອນໂດຍການຮ້ອງເພງວັນເກີດໃຫ້ ເປັນໂມເມັນທີ່ວ່າມີຄວາມສຸກທີ່ສຸດ. ທຸກຄົນມາຟັງນ້ອງໆຮ້ອງເພງນຳກັນເດີ. Happy birthday to you. Happy birthday to you. Happy birthday, happy birthday, happy birthday to you. ຫຼັງຈາກທີ່ນ້ອງໆສະແດງຄວາມຂອບໃຈ ແລະ ອວຍພອນວັນເກີດແມ່ຜະລິດ ພາກັນກໍໄດ້ພາກັນເອົາຂາໄກ່ໄປຢາຍຂຶ້ນໂຕະໃຫ້ນ້ອງໆເລີຍ. ເຊິ່ງວ່າມື້ນີ້ນ້ອງໆມີທັງໝົດ 40 ຄົນເດີ ເປັນນ້ອງໆທີ່ອາໄສ ແລະ ໃຊ້ຊີວິດຢູ່ສູນທົ່ງໂປ່ງນີ້ເລີຍ ເພາະວ່າຢູ່ທາງສູນເພິ່ນຈະມີຫໍພັກທີ່ເປັນຫ້ອງສີຂຽວເນາະ ຈະເປັນຂອງຜູ້ຊາຍ ແລະ ຫ້ອງດ້ານຂວາຈະແມ່ນຂອງຜູ້ຍິງ ຄືທຸກຄົນໃຊ້ຊີວິດຮ່ວມກັນ ຮຽນໜັງສືຮ່ວມກັນຢູ່ສູນນີ້ເລີຍເນາະ. ມື້ນີ້ແມ່ຜະລິດຮູ້ສຶກດີໃຈແຮງ ເພາະວ່າເອົາຂາໄກ່ມາໃຫ້ນ້ອງໆກິນ ນາຍຄູວ່າ ອູ້ ນ້ອງໆມັກແຮງຫຼາຍຂາໄກ່ນີ້ ແລ້ວກະມັກເຂົ້າຈີ່ທີ່ເຮົາເອົາມາພ້ອມ ບາງຄົນກິນສອງສາມກ້ອນກະບໍ່ອີ່ມ ເພາະວ່າຖືກໃຈເພິ່ນແຮງສຳລັບເຂົ້າຈີ່. ແຕ່ທັງນີ້ທັງນັ້ນ ອາຫານທີ່ເຮົາເຮັດມາມື້ນີ້ກໍຄື ເຮົາບໍ່ໄດ້ຖາມນ້ອງໆເທື່ອເນາະວ່ານ້ອງໆມັກກິນຫຍັງເປັນພິເສດ. ມື້ນີ້ກໍເລີຍຖືໂອກາດເນາະ ຫຼັງຈາກທີ່ນ້ອງໆກິນແລ້ວກໍຖາມວ່າແຊບບໍ່ ແລະ ຫຼັງຈາກນັ້ນກໍຊິໃຫ້ອີ່ປາເນາະຖາມຟີດແບັກວ່າ ວັນທີ 11 ເດືອນ 4 ອີ່ປາຊິມາໃໝ່ ແຕ່ວ່າເພິ່ນຊິໄປຖາມນ້ອງໆວ່າເພິ່ນຢາກກິນຫຍັງທີ່ສຸດ. ອັນນັ້ນຢາກກິນລາບງົວເດີ ດຽວຈື່ໄວ້. ດຽວມາເບິ່ງກັນເນາະວ່າ ນ້ອງໆທີ່ຢູ່ນີ້ ຢູ່ທີ່ສູນໂຮມປົງ ອາຫານທີ່ເພິ່ນຢາກຫຼາຍທີ່ສຸດແມ່ນຫຍັງ ລະດຽວທຸກຄົນມາຟັງໄປນຳກັນເດີ. ຫຼາຍທີ່ສຸດທີ່ຢາກເລີຍ ເຊິ່ງອີ່ປາຈະໄປຖາມແຕ່ລະຄົນ ແຕ່ລະຄົນໄປເລີຍ. ຂະໜົມບໍ່ ເປັນພິຊຊາ ເປັນຫຍັງ ຢາກກິນພິຊຊາ ໂອເຄ. ລັກສະນະຄັນເອົາອາຫານມາໃຫ້ຢາກກິນ ອື່ນແດ່ ເພາະວ່າປ້າໆເພິ່ນຈະມາລອບໜ້າ ເພິ່ນຈະເຮັດແນວທີ່ວ່ານ້ອງໆມັກມາກິນ. ໂອ້ ລາບງົວ ລາບງົວ ລາບງົວຄືກັນ. ໂອ້ ລາບງົວຄືກັນ. ໂອເຄ ລາບງົວ ລາບງົວເນາະ. ໂອເຄ ສະຫຼຸບກໍຄືລາບງົວເດີ. ໂອເຄເນາະ ລອບໜ້າຈະເຮັດລາບງົວມາໃຫ້ນ້ອງໆກິນ. ລອບໜ້າປ້າຈະເຮັດລາບງົວມາແມ່ນບໍ່? ແມ່ນແລ້ວ ເພາະສຽງປະມານຫ້າສຽງ ລາບງົວ. ໂອເຄ ກ້ອຍປາກໍມີເພິ່ນວ່ານະ. ພິດຊາກໍມີເນາະ. ບາງຄົນກໍແລ້ວແຕ່. ໂອເຄ ລອບໜ້າເຮົາມາເຮັດລາບງົວມາລູກ. ຂອບໃຈເດີ ກິນແຊບໆເດີ. ອ່ະ ລູກເຈົ້າຢາກໄດ້ແຕ່ຂະໜົມ. ແພລິດມາລ້ຽງຂະໜົມນ້ອງໆ ແຕ່ວ່າອ້າຍເອື້ອຍ ແຕ່ວ່າເພິ່ນຢາກເອງ. ເພິ່ນຢາກເອງ. ແຊບບໍ່? ມາກິນຂາໄກ່ຫວາ? ເປັນຈັ່ງໃດມາລ້ຽງເຂົ້ານ້ອງໆມື້ນີ້ ຮູ້ສຶກຈັ່ງໃດ? ດີໃຈ ມື້ນີ້ຮູ້ສຶກດີໃຈແຮງ ເພາະວ່າເຄີຍຄິດໄວ້ດົນແລ້ວວ່າຢາກມາລ້ຽງເຂົ້ານ້ອງໆເນາະ ແຕ່ບໍ່ມີໂອກາດໄດ້ມາຈັກເທື່ອເນາະ. ເຫັນເຂົາເຈົ້າກິນແລ້ວກໍແຊບ ແລ້ວມີຄວາມສຸກ ເຮົາກໍມີຄວາມສຸກໄປນຳນະປ້າ. ວັນທີ 11 ເດືອນ 10 ມາອີກບໍ່? ວັນທີ 11 ເດືອນ 10 ເຮົາຊິມາອີກເດີທຸກຄົນ. ໂອເຄ ເພາະວ່າເປັນວັນເກີດປ້າໆເນາະ ເຮົາຊິເອົາເນາະ ເຮົາມາອີກ ເຮົາຊິເອົາອາຫານຫຍັງມາໃຫ້ນ້ອງໆເນາະ. ໂອເຄ ດຽວວັນທີ 11 ເດືອນ 10 ຊິມາຫາອີກເດີ. ໂອ້ຍນະ ອະນຸບານ 2. ອັນລອບໜ້ານ້ອງຫຼານຊິມາເຮັດເຂົ້າໃຫ້ກິນອີກເດີແມ່ລູກ. ເວົ້າບອກໄດ້ໄໝ? ໂດຍ ອັນນັ້ນຢາກຫຍັງທີ່ສຸດ? ລາບງົວຫວາ? ເອີ ເພິ່ນຢາກລາບງົວ. ລອບໜ້າເຮົາເຮັດລາບງົວມາໃຫ້ເພິ່ນກິນເນາະລູກເນາະ. ໂອເຄ ບາຍບາຍເອື້ອຍແດ່ ບາຍ. ສຳລັບມື້ນີ້ແມ່ແພລິດກັບແພລິດກໍສຳເລັດພາລະກິດມາລ້ຽງອາຫານນ້ອງໆແລ້ວເດີ. ເຊິ່ງວ່າດີໃຈຫຼາຍ ເປັນການຄົບຮອບ 31 ປີທີ່ມີຄວາມສຸກທີ່ສຸດເນາະ ເພາະວ່າຕັ້ງໃຈມາໄວ້ດົນແລ້ວວ່າຢາກມາລ້ຽງອາຫານນ້ອງໆເນາະ. ແລະ ທຸກການຖ່າຍທຳນະມື້ນີ້ເນາະ ແມ່ແພລິດກໍໄດ້ຂໍອະນຸຍາດເພິ່ນແລ້ວເນາະ ຂໍອະນຸຍາດນ້ອງໆແລ້ວ. ຖ້າວ່ານ້ອງໆຜູ້ໃດທີ່ເພິ່ນອະນຸຍາດໃຫ້ຖ່າຍ ເຮົາກໍຖ່າຍ, ຖ້າຜູ້ໃດເພິ່ນບໍ່ອະນຸຍາດໃຫ້ຖ່າຍ ເຮົາກໍບໍ່ຖ່າຍເນາະ. ແຕ່ກໍຖືວ່າເປັນການມາລ້ຽງເຂົ້ານ້ອງໆທີ່ມີຄວາມສຸກ ແລະກໍດີໃຈທີ່ສຸດ. ສຳລັບມື້ນີ້ເນາະ ແມ່ແພລິດກັບແພລິດກໍຊິໄດ້ຂໍບາຍທຸກຄົນກ່ອນເດີ. ບາຍບາຍເດີລູກ ບາຍບາຍ. ດຽວວັນເກີດປ້າໆແລ້ວເຮົາກໍຊິມາອີກເທື່ອໜຶ່ງ.